ກຽດຕ້ອນຮັບການເຂົ້າຮ່ວມເປັນປະທານໃນພິທີ ໂດຍພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ງານຄັ້ງນີ້ຈຸດປະສົງຫຼັກໆຈັດຂຶ້ນກໍເພື່ອເປັນການສົ່ງເສີມຄວາມສາມາດ ແລະ ສັກກະຍະພາບຂອງຜູ້ປະກອບກິດຈະການໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕາງໜ້າໃຫ້ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຂຶ້ນກ່າວລາຍງານກ່ຽວກັບການກະກຽມການຈັດງານຜະລິດຕະພັນລາວ 2025. ງານວາງສະແດງຜະລິດຕະພັນລາວ Made in Laos ຖືເປັນງານວາງສະແດງມີຄວາມໝາຍຄວາມສຳຄັນຕໍ່ການພັດທະນາຜະລິດຕະພັນລາວກ້າວສູ່ພາກພື້ນ ແລະ ສາກົນ. ແດ່ສອງພາກສ່ວນຄູ່ຮ່ວມຍຸດທະສາດ ບໍລິສັດທີ່ປຶກສາດ້ານການພັດທະນາ ແລະ ວິສາຫະກິດຈຳກັດ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ມີພາລະບົດບາດໃນການຍົກສູງຄວາມສາມາດ ເພື່ອໃຫ້ຜະລິດຕະພັນລາວໄດ້ເຂົ້າເຖິງຕະຫຼາດໃໝ່ ແລະ ຕະຫຼາດທີ່ມີຢູ່ປັດຈຸບັນໃຫ້ຫຼາຍຂຶ້ນ ແລະ ເພື່ອສົ່ງເສີມການສົ່ງອອກ ແລະ ຫຼຸດຜ່ອນການນຳເຂົ້າ. ຂໍອະນຸຍາດຮຽນເຊີນບັນດາທ່ານຂຶ້ນຮ່ວມເປັນສັກຂີພິຍານ ແລະ ຮ່ວມຊົມເຊີຍ. ສາມ